ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ຄືນນີ້ເນາະພີ່ນ້ອງ ກໍຖືວ່າຟ້າລົມຝົນຕົກພາຍຸເຂົ້າຢ່າງຮຸນແຮງຢູ່ດາລັສ ຟອດເວີດ. ແມ່ນລະ ດາລັສ ຟອດເວີດ ເທັກຊັສເນາະ ກໍຢູ່ ແມ່ນ ມື້ຄືນນີ້ກໍຖືມື້ວັນເສົາ ແລງວັນເສົາ. ແມ່ນ ແລງວັນເສົາກໍເປັນງານປະກວດນາງສົງການແດ່ເນາະ ແລ້ວກໍມີເວທີຮ້ານລຳວົງ ຄົນໄປຂາຍເຄື່ອງ ເຈົ້າໜ້າທີ່ກໍເລີຍໄດ້ສັ່ງປິດງານແບບວ່າໄວຂຶ້ນ ເນື່ອງຈາກວ່າສະພາບອາກາດບໍ່ອຳນວຍເນາະ. ແມ່ນ. ພາຍຸລົມຝົນກໍມາແຮງ ແລ້ວເຮົາກໍໄດ້ຍິນຂ່າວວ່າມີໝາກເຫັບຕົກເປັນບາງບ່ອນ. ແມ່ນ ຖ້າຫາກຜູ້ໃດສົນໃຈຊ່າງລາວເຮົາເນາະ ແມ່ນ ກໍຕິດຕໍ່ຫາຄຣິສ ຊະນະວົງໄຊເນາະ. ແມ່ນແລ້ວເນາະພີ່ນ້ອງ ຊ່າງລາວສາມາດແປງບ້ານແປງເຮືອນ ແປງທຸກຢ່າງກ່ຽວກັບບ້ານຊ່ອງເຮືອນຊານເນາະພີ່ນ້ອງ. ຂໍພຽງແຕ່ບອກ ແມ່ນ ແຕ່ວ່າອີກຢ່າງໜຶ່ງ ບອກເພິ່ນວ່າມາໃນນາມຂອງອຸ່ນນີ ເທັກຊັສ ທ່ານຈະໄດ້ລາຄາພິເສດ. ແມ່ນແລ້ວເນາະພີ່ນ້ອງ ຊ່ວງນີ້ກໍແມ່ນຊ່ວງພາຍຸລົມຝົນເນາະ ຖືວ່າແມ່ນລະດູການກ່ຽວກັບພາຍຸທໍນາໂດ ຖືວ່າຢູ່ ແມ່ນ ເທັກຊັສນີ້ ພາຍຸນີ້ຖືວ່າອັນຕະລາຍ ແລ້ວກໍເປັນຕາຢ້ານ. ແມ່ນ ແມ່ນ. ມື້ຄືນນີ້ແມ່ບ້ານກໍຢ້ານ ເພາະວ່າເຂົາເຈົ້າເປີດສັນຍານເນາະ ແມ່ນ ເປີດວໍເພື່ອໃຫ້ທຸກຄົນນັ້ນໄປລີ້ຢູ່ທີ່ບ່ອນປອດໄພນັ້ນເອງເນາະພີ່ນ້ອງ. ລົມກະແຮງ ຝົນກະຕົກ ໝາກເຫັບກະມາ ໃຫ້ທຸກຄົນກວດເບິ່ງເນາະ ບ້ານຊ່ອງເຮືອນຊານແຕ່ລະຄົນອາດຈະມີຄວາມເສຍຫາຍ ແຕ່ວ່າຄວາມເສຍຫາຍນັ້ນກະສາມາດຊອກຫາຊ່າງຄົນລາວເຮົາໄດ້. ຟຣີ ແມ່ນລະ ຟຣີ estimate ແຕ່ວ່າຂໍພຽງແຕ່ບອກ ໂທໄປຫາຄຣິສເນາະ ມາກວດຫຼັງຄາໃຫ້ແດ່ ເພິ່ນກະ ແມ່ນ ໄປຫາໃຫ້ ເພິ່ນບໍ່ໄດ້ຄິດໄລ່ມີຫຍັງ. ແມ່ນແລ້ວເນາະ ນອກຈາກນັ້ນເນາະ ພີ່ນ້ອງລາວເຮົາ ບໍ່ວ່າຢູ່ອາເມລິກາ ຫຼືວ່າພີ່ນ້ອງຢູ່ທາງເມືອງລາວ ຜູ້ໃດມີຮົ້ວມີສວນ ຄິດວ່າຮົ້ວສວນມັນມືດ ຢ້ານຄົນມາລັກເປັດ ລັກໄກ່ ລັກເຄື່ອງຂອງຢູ່ສວນເຮົາເນາະ ຄືພີ່ນ້ອງຢູ່ລາວ ພີ່ນ້ອງຄົນລາວຢູ່ອາເມລິກາໄປຊື້ສວນຢູ່ເມືອງລາວ ແລ້ວຈ້າງຄົນເຝົ້າສວນມັນມືດ ເຮົາກໍມີດອກໄຟໂຊລາມານຳສະເໜີເນາະພີ່ນ້ອງເນາະ. ດອກໄຟໂຊລານີ້ເປັນດອກໄຟທີ່ໃຊ້ພະລັງງານຈາກແສງອາທິດ ໂດຍທີ່ບໍ່ຕ້ອງໃຊ້ພະລັງງານໄຟຟ້າ ໂດຍທີ່ເຮົາບໍ່ຕ້ອງຈ່າຍເງິນຈັກກີບອອກຈາກກະເປົານັ້ນເອງ. ນອກຈາກວ່າມີດອກໄຟໃສ່ຮົ້ວໃສ່ສວນ ເຮົາຢາກດອກໄຟຕິດນຳໃສ່ຮົ້ວປະດັບຢູ່ບ້ານ ຢູ່ສວນ ດອກໄຟໂຊແບບງາມໆ ແມ່ນ ຕິດຢູ່ຮ້ານອາຫານກໍໄດ້ເນາະ ຕິດຢູ່ບ້ານກໍໄດ້. ອັນນີ້ທາງຮ້ານເຮົາມີຄົບຈົບໃນບ່ອນດຽວ. ນອກຈາກນັ້ນຍັງມີພິເສດ ສາຍແຄມປິງ ຕ້ອງການເຕັນ ຕ້ອງການບ່ອນນັ່ງແຄມປິງ ໂຕະແຄມປິງ ຫຼືວ່າຜູ້ໃດທີ່ຢາກໄປເປີດຮ້ານກາເຟນ້ອຍໆ ແລະ ຢາກໄດ້ໂຕະແບບແຄມປິງໄປນັ່ງ ແມ່ນ ຢູ່ແຄມນ້ຳບໍ່ ທາງຮ້ານເຮົາກໍມີຄົບ ຈົບໃນບ່ອນດຽວເນາະ. ພູສິລິການຄ້າຂອງພວກເຮົາ ເຮົາຈະຂຶ້ນເບີໂທຢູ່ເທິງໜ້າຈໍໃຫ້. ຖ້າຫາກວ່າພີ່ນ້ອງຄົນລາວເຮົາຢູ່ເມກາ ຫຼືວ່າຢູ່ເມືອງລາວ ຕ້ອງການຢາກລອງໃຊ້ເບິ່ງ ແມ່ນ ວ່າມັນຄຸນນະພາບດີສ່ຳໃດເນາະ ລອງຊື້ໄປຕິດກ່ອນ. ແມ່ນ ປະຢັດເງິນ ປະຢັດໄຟຟ້າ. ແມ່ນ ຊື້ຈັກໜ່ວຍໜຶ່ງໄປຕິດກ່ອນກໍໄດ້ ຄັນ ແມ່ນ ຄິດວ່າມັນດີແລ້ວເຮົາກໍຊື້ເພີ່ມນະ. ມື້ນີ້ເຮົາກໍມີເລື່ອງນຳສະເໜີໃຫ້ທຸກໆຄົນເບິ່ງ ສິ່ງນີ້ເຮົາທີ່ລໍຄອຍມານານແສນນານ. ແມ່ນ. ເພາະວ່າກ່ຽວກັບ deportees ເນາະ ທີ່ເພິ່ນໄປສະເໜີຕົວ ແລ້ວເຂົາເຈົ້າເພິ່ນກັກຂັງໄວ້ເລີຍ. ແມ່ນ ອັນນີ້ເຮົາກໍຕ້ອງຂອບໃຈເຈົ້າຂອງຄລິບ ທີ່ເພິ່ນມີນ້ຳໃຈຖ່າຍຄລິບອອກມາໃຫ້ພວກເຮົາໄດ້ເຫັນ ແລ້ວເອົາມາຖ່າຍທອດເປັນບົດຮຽນໃຫ້ຫຼາຍໆຄົນທີ່ວ່າມີຄວາມກັງວົນໃຈ ມີຄວາມຄຶດງໍ້ ຫຼືວ່າມີຄວາມບໍ່ສະບາຍໃຈ ກິນບໍ່ໄດ້ນອນບໍ່ຫຼັບ ຄິດວ່າຖ້າຫາກວ່າຖືກຈັບ ຖືກເຈົ້າໜ້າທີ່ໄອສ໌ຈັບ ແລ້ວຊິເປັນແນວໃດເນາະ. ອັນນີ້ເພິ່ນກໍອອກມາຖ່າຍທອດໃຫ້ເຮົາຮູ້. ຈາກແຕ່ກີ້ເຮົາໄດ້ຟັງຈາກເລື່ອງເລົ່າທີ່ຄົນ ມາເລົ່າສູ່ຟັງເນາະ. ແມ່ນ ຖືກຈັບ ແລະ ຖືກສົ່ງເມືອລາວ ແລ້ວເພິ່ນກໍມາເລົ່າໃຫ້ຟັງ. ອັນນີ້ແມ່ນເຈົ້າຂອງເພິ່ນເອງທີ່ເລົ່າຜ່ານຈາກສູນກັກຕົວຂອງເຈົ້າໜ້າທີ່ໄອສ໌ນັ້ນເອງເນາະ. ເພິ່ນກໍວິດີໂອຄໍກັບຄົນໃນຄອບຄົວ ແລ້ວກໍເລົ່າເລື່ອງລາວ ແລ້ວກໍມີພາບບັນຍາກາດທີ່ວ່າເພິ່ນເລົ່າເລື່ອງລາວຂອງເພິ່ນ. ຮອບນີ້ຖືວ່າໂຊກດີ ຖືວ່າເພິ່ນນີ້ເປັນຄົນສະຫຼາດພໍສົມຄວນ. ແມ່ນ. ເພາະວ່າເພິ່ນເລົ່າທັງພາສາລາວ ພາສາອັງກິດ. ແມ່ນໆ ພີ່ນ້ອງກໍຟັງໄປເນາະ. ແມ່ນ. ເພາະວ່າທັງສອງຝ່າຍບໍ່ໄດ້ວ່າລາວເວົ້າອີ່ຫຍັງເນາະ ເຮົາກໍຟັງເພິ່ນໄປ ທີ່ໄປປະສົບການມີຫຍັງແດ່ ຜ່ານຫຍັງແດ່ເນາະ. ແມ່ນ. ໄປເບິ່ງຄລິບເນາະ. ສະບາຍດີເດີ ຄົນລາວພີ່ນ້ອງ. ມື້ນີ້ກໍມາເວົ້າໃຫ້ຟັງຊື່ໆ ເຂົ້າໄປວັນທີ 23 ໄປກໍໄປນັ່ງຢູ່ ໄປຫາເຂົາຫັ້ນແຫຼະ. ລົດບໍ່ຫຼາຍເນາະ ສ່ວນຫຼາຍລົດເຕັມພາກັນລະ ເຂົ້າໄປກະມີແຕ່ສາມຄົນໜຶ່ງເນາະ ກໍບໍ່ດົນດອກ ໜ້ອຍໜຶ່ງມັນກໍຮ້ອງອອກມາ ເຂົ້າມາໃນດູ ມັນກະຈົກລັກ ປລັກແຂນເດີມໆ ມາແລ້ວ ມາໃສ່ ຂ້ອຍກໍບອກມັນ ຂ້ອຍຂໍໂທຫາເມຍກັບລູກແດ່ ເຂົາເຈົ້າຖ້າຢູ່ນອກ ເລື່ອງຊິໄປ ຂ້ອຍຊິມອບໂຕໄປນຳຢູ່ ໃຫ້ຂ້ອຍໂທບອກເມຍແດ່ ໂຟນຂ້ອຍນີ້ ບອກເຂົາເຈົ້າເມືອຊະເນາະ ມັນກໍໂອເຄ ມັນໃຊ້ໂຟນໄດ້ 10 second you gotta 10 second ແລ້ວ ແລ້ວມຶງຕ້ອງໄດ້ວາງ ຕ້ອງໄດ້ໄປຫ້ອງອື່ນ ໂອເຄ ມັນກໍໃຫ້ໃຊ້. So in English, when I pulled up there on the 23rd in the morning, 9 a.m., I told my wife, like, "Hey, there's not that much cars here, you know, and it's very suspicious," but not suspicious, but last year I went, it was a full parking lot because a lot of, you know, Hispanic people go. And this year, there wasn't much. I went to the lobby, there's like three people in front of me. You know, I already know in my head, it's gonna go fast. Either way it goes, you know, either I go home or I go in, but it's gonna be fast. So 5, 10 minutes later, they called me to come inside. Told me to turn around, put my hand behind my back. I'm getting detained. So I told them, "Hey, my wife and kids outside. You know, they have no idea that you're taking me. So can I use my phone? Just tell my wife, hey, you know, they're taking me in. Just go home. We'll figure it out later, you know." So he gave me a phone call. He said, "Hurry up, 10 seconds." And that was that. They were surprised that I had my luggage with me, you know. They're like, "Oh, you ready to go?" I said, "It's not about being, like, I'm excited to go, you know, but I heard a lot of stuff been happening, so I gotta prepare myself, you know, mentally and, you know, physically and everything else, you know, financially." So they said, "That's good, you know, and, you know, I'm not mad at them or the system, you know, it's way beyond their powers and out of their hand. You know, they just doing their job. It sucks. But, you know, they wish me the luck on my journey and everything else. They're a little hard on us, you know, in that San Bernardino ICE detention center. You know, they throw you in a holding tank, you stay there. They give you one burrito, one bag of chip, one water bottle. Pretty much that's it until 6 o'clock. You know, they move you around back and forth, different holding tank, fingerprint, whatever. But that's probably the worst part of going into the system is the processing and, you know, the chain, the ankle, all that stuff, and transporting, you know. So by 6:30, they transport me to Victorville, Adelanto. We got over here, wait in the van for a little bit, 12 of us, all Mexican people, all Hispanic, except for me. And once they process into this facility, you know, it's much better. The officers were more nice and they're more respectful. Maybe because last month or so they were dealing with a lot of lawsuits against inhumane conditions to inmates, you know. Maybe that woke them up, but it's a lot better. The first night I didn't get to my bunk until 2 in the morning after processing. Man, they put me in a room with two Vietnamese guy, one Hispanic guy. It's a four-man cell and some are eight-man cell. Bathroom in there. They leave the door pretty open all day long, just beside count. And 1 o'clock, it's a total lockdown, 1 a.m. The food is gonna be, you know, if you know, you know. So you need commissary to make your life a little bit better. So now I'm gonna explain it in ພາສາລາວເດີ. So ຕອນຂ້ອຍເຂົ້າໄປຢູ່ San Bernardino ICE ຫັ້ນ ຕຳຫຼວດມັນກະ ມັນເວົ້ານຳເຮົາຄືເຮົາເປັນນັກໂທດນັກຫຍັງແມ່ນບໍ່? ຂ້ອຍກໍບອກເຂົາ ເຈົ້າບໍ່ຖ້າເວົ້ານຳຂ້ອຍແບບນັ້ນກໍໄດ້ ຂ້ອຍຕຽມໂຕຊິເມືອລາວແລ້ວ you know ຂ້ອຍບໍ່ໄດ້ຊິແລ່ນຈາກເຈົ້າດອກ you know ຂ້ອຍ respect ເຈົ້າ ເຈົ້າ respect ຄືນ. ໂອ້ຍ ອາຫານໝູ່ເອົາມາໃຫ້ກິນ ເຂົາເຮັດເອົາເດີນີ້ ເຈົ້າເຂົາເຮັດບໍ່? ໝູ່ຄູ່ຄົນຫວຽດຢູ່ນີ້ເກົ້າຄົນ ຄົນລາວຂ້ອຍຄົນດຽວ. ອັນເອເຊຍເຮົາ ພວກເຮົາຮັກແພງກັນເບິດ. ເງິນຂ້ອຍເອົາມານຳກໍ 500 ແລ້ວເມຍສົ່ງເຂົ້າມາໃຫ້ອີກ 200. ອັນ order ອາຫານຍັງບໍ່ໄດ້ເທື່ອ ເພາະວ່າວັນຈັນຂ້ອຍ order ໄດ້. ຄົນເຮົາ ຄົນຫວຽດເຂົາກໍຮັກແພງເຮົາຄືກັນແຫຼະ ເຂົາກໍ າສະບູ ເອົາຈອກ ເອົາບ່ວງ ເອົານັ້ນໃຫ້ເນາະ. ອັນນີ້ມັນກໍສະບາຍຢູ່ຄົນລາວເອີຍ. ເຊິ່ງເຮົາໄດ້ມານີ້ ເຮົາກໍໄດ້ ໂຟນໃຊ້ກໍມີແປດໜ່ວຍ ມັນມີຮອດແທັບເລັດ ດຽວເຂົາກໍເອົາເງິນໃສ່ໃຫ້ລະ. ເຈົ້າໃຊ້ແທັບເລັດເຟສທາມກໍໄດ້ ແມ່ນບໍ່? ເຈົ້າມີເງິນເທົ່າໃດ ເຈົ້າກໍໃຊ້ດົນໄດ້ເທົ່ານັ້ນ. ກະບໍ່ຕ້ອງເປັນຫ່ວງຫຼາຍດອກ ວ່າແຕ່ຄອບຄົວເຮົາ ເມຍກັບລູກຍັງຢູ່ດີມີແຮງ ຍ້ອນລະບໍ່ຕ້ອງໃຫ້ເຂົາເຈົ້າເປັນຫ່ວງເຮົາຫຼາຍ. ເຂົາກໍມີອັນໝ່ອງເຮົາໄປແອບກິລາ ໄປຫຍັງຢູ່ນອກ ກໍມີເອັກເຊີໄຊ ເຊັ່ນບານນີ້ເຂົາກໍມີໃຫ້ ເຂົາກໍ you know ເຮັດໃຫ້ເຮົາ ບໍ່ໃຫ້ເຮົາອຸກໃຈຫຼາຍນະ. ອັນເລື່ອງ ຕັ້ງແຕ່ມື້ນີ້ຕໍ່ໄປກໍ ຈັກຊິເປັນຈັ່ງໃດ ຖ້າດົນປານໃດ ເຮົາກໍບໍ່ຮູ້ເນາະ ບໍ່ມີຄົນລາວຢູ່ນີ້ ມີແຕ່ຄົນຫວຽດ. ເຂົາເຈົ້າກໍຖ້າມາ 3-4 ເດືອນລະ. ບໍ່ມີຫຍັງຫຼາຍດອກເດີຄົນລາວພີ່ນ້ອງ ໃຫ້ອັນນ່າ ເວົ້າໃຫ້ຟັງຊື່. ເຂົາເຮັດກຽມໝູ ແຊບຢູ່. ບໍ່ມີຫຍັງຫຼາຍເດີຄົນລາວພີ່ນ້ອງ. ຖ້າເບິ່ງອີກ 2-3 ເດືອນຊິເປັນຈັ່ງໃດ ຮອດລາວຫຼືບໍ່ລະ. ມື້ອື່ນເມຍກັບລູກຊິມາຢາມຢູ່ ແຕ່ໃຄຢູ່ກໍໃຫ້ຄອນແທັກວິສິດ ໄດ້ຫອມແກ້ມເພິ່ນ ໃຫ້ເພິ່ນດີໃຈແດ່ໜ້ອຍໜຶ່ງ. Okay guys, back in English. You know, the homies made me some spread. You know, I came here, I had money, but it didn't get on my book yet, so I didn't have no time to buy no food or nothing. You know, there's five Vietnamese, six Vietnamese on me here, no Laos on me. Pretty much they look out, you know, bar soap, hygiene, whatever I need, and, you know, we all know we gotta look out for each other, you know. No one's here to stay or do a lot of time here. Everyone's just passing through. So, you know, same path, different journey. So keep that in mind. Thanks, nation, okay? We all have same path, different journey. So at least we'll make each other's condition and our little journey a little bit easier for each other, you know? Much love to them. Shout out to everybody that look out for each other, you know? That's all I got, guys, and follow me for more. I don't know what's going on from now, from today on. Hopefully, file for habeas corpus and get out a month or so for a little bit. And other than that, if that don't work, I just have to ride it out. Hopefully 2-3 months, I'll be in Laos. Follow my journey. Thank you, everybody. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາເຫັນຄລິບເພິ່ນເນາະ ຖືວ່າຈາກທີ່ເພິ່ນເລົ່າໃຫ້ຟັງວ່າເຈົ້າໜ້າທີ່ໄອສ໌ໄດ້ປະຕິບັດຕົວຕໍ່ທຸກໆຄົນທີ່ຖືກເຈົ້າໜ້າທີ່ໄອສ໌ຈັບໄປເນາະ ເຂົາຈະປະຕິບັດກັບເຮົາເໝືອນກັບນັກໂທດ. ແມ່ນ. ຖືວ່າລາວກໍເປັນໜຶ່ງໃນຄົນທີ່ຢູ່ໃນສູນກັກຕົວທີ່ເຂົາປະຕິບັດລາວຄືແບບນັກໂທດ ກໍຖືວ່າເປັນນັກໂທດຄັ້ງສຸດທ້າຍກ່ອນທີ່ຈະຖືກສົ່ງໄປເມືອງລາວເນາະ ກໍບໍ່ເປັນຫຍັງ ເປັນນັກໂທດ ຖືວ່າຄັ້ງນີ້ເປັນຄັ້ງສຸດທ້າຍຂອງຊີວິດແຫຼະ. ແມ່ນ. ແຕ່ວ່າຢ່າງໜ້ອຍທີ່ເຮົາໄດ້ເຫັນໃບໜ້າຂອງເພິ່ນ ຖືວ່າເພິ່ນມີຄວາມພ້ອມ ເຫັນບໍ່ພີ່ນ້ອງ? ຄົນເຮົາຖ້າວ່າມີຄວາມພ້ອມແລ້ວ ຄວາມວິຕົກກັງວົນ ຫຼືວ່າຄວາມທີ່ແບບວ່າ stress depress ມັນກໍຈະໜ້ອຍລົງເນາະ ຄວາມກັງວົນໜ້ອຍລົງ ຄວາມຄຽດໜ້ອຍລົງ. ແມ່ນ. ມີແຕ່ວ່າຕຽມພ້ອມຮັກສາສຸຂະພາບໃຫ້ຕົວເອງແຂງແຮງ ເພື່ອທີ່ຈະໄປຍັງເປົ້າໝາຍປາຍທາງຂອງເຮົາ ກໍຄືປະເທດລາວນັ້ນເອງ. ຢ່າງໜ້ອຍລາວກໍຮູ້ແລ້ວວ່າລາວຖືກຈັບຄັ້ງນີ້ ປາຍທາງກໍຄືປະເທດລາວ. ແມ່ນ ແມ່ນ ກໍຂອບໃຈນຳເພິ່ນເນາະ ອີກເທື່ອໜຶ່ງ. ແມ່ນ ນອກຈາກວ່າໄປຍັງປະເທດລາວແລ້ວ ເພິ່ນກໍບໍ່ໄດ້ມີຄວາມກັງວົນ ເພາະວ່າເພິ່ນກໍມີຄອບຄົວທີ່ອົບອຸ່ນ ຖ້າຕ້ອນຮັບເນາະ ຢູ່ທີ່ປະເທດລາວ ແລ້ວກໍມີໝູ່ຄູ່ຫຼາຍໆຄົນທີ່ລໍຖ້າຕ້ອນຮັບ ແລ້ວກໍລໍຖ້າເພື່ອທີ່ຈະໃຫ້ຄຳປຶກສາຫາລືວ່າ ຊິຢູ່ຈັ່ງໃດ ກິນຈັ່ງໃດ ໄປຈັ່ງໃດເນາະ. ອັນນີ້ເຮົາກໍຮູ້ສຶກວ່າລາວຮູ້ແບບມີບົດຮຽນຫຼາຍໆຄົນທີ່ສົ່ງໄປເກືອບປີແລ້ວເນາະ ວ່າປີກໍແມ່ນ. ແມ່ນ. ເພາະວ່າລາວຕາມຄລິບເບິ່ງແຕ່ລະຄົນນີ້ ກໍເລີຍລາວເກັບເອົາບົດຮຽນມາໃຊ້ນະ ແລ້ວລາວກໍເລີຍຮູ້ວ່າຄວນເຮັດແບບໃດ. ແມ່ນ ລາວຮູ້ວ່າຂັ້ນຕອນຂອງມັນວ່າ ໜຶ່ງ ສອງ ສາມ ຕ້ອງເຮັດແບບໃດ. ແລ້ວອີກຢ່າງໜຶ່ງ ລາວບໍ່ໄດ້ມີຄວາມກັງວົນຫຼາຍ ເນື່ອງຈາກວ່ານ້ອງຊາຍຂອງລາວກໍຖືກສົ່ງກັບເມືອຍັງປະເທດລາວກ່ອນໜ້ານັ້ນແລ້ວ. ແມ່ນ ແມ່ນ. ເນາະ ເມືອກໍບໍ່ເຫງົາ ມີທັງໝູ່ ມີທັງນ້ອງ ມີທັງຄອບຄົວທີ່ລໍຖ້າຮັບເອົາ ແລະ ອີກຢ່າງໜຶ່ງ ຄອບຄົວຢູ່ທາງອາເມລິກາ ອີກບໍ່ດົນກໍຊິນຳລາວໄປຢາມຢູ່ທາງປະເທດລາວ ເພາະວ່າເພິ່ນກໍເປັນຄົນທີ່ມີຄວາມຮູ້ ມີຄວາມສາມາດ ໜ້າທີ່ການງານກໍດີເນາະ ກໍເປັນຫົວໜ້າ ແລະ ອີກຢ່າງໜຶ່ງ ຖານະທາງດ້ານຄອບຄົວກໍດີ ຖານະທາງການເງິນກໍດີ. ຈິດໃຈກໍຕຽມພ້ອມ. ແມ່ນ. ຈິດໃຈກໍດີ. ແມ່ນ. ໂອເຄ ລາວກໍເປັນຫ່ວງແຕ່ຄອບຄົວ ລາວກໍວ່າມີແຕ່ໃຫ້ຄອບຄົວຢູ່ສຸຂະພາບແຂງແຮງ. ແມ່ນ. ລາວກໍ ແມ່ນ ເປັນ ບໍ່ໄດ້ເປັນຫ່ວງຫຍັງຫຼາຍເນາະ. ແມ່ນ ຄອບຄົວກໍບໍ່ໄດ້ມີຄວາມເປັນຫ່ວງ ເພາະວ່າລາວກໍມີລູກສາວ ແລ້ວກໍມີຫຼານເນາະ. ແມ່ນ. ລູກກໍມີຄອບຄົວແລ້ວ ກໍບໍ່ໄດ້ມີຄວາມເປັນຫ່ວງຫຼາຍ ເພາະວ່າລູກໃຫຍ່ແລ້ວ. ມັນແຕກຕ່າງຈາກຄົນທີ່ມີລູກນ້ອຍເນາະ ນ້ອຍກໍນ້ອຍແບບ 2 ປີ 3 ປີ ລູກຍັງນ້ອຍ ລູກຫຼາຍຄົນຊີ້. ໂອເຄ ຫົວໜ້າຄອບຄົວຖືກສົ່ງໄປ ອັນນີ້ກໍຖືວ່າມັນມີຄວາມຫຍຸ້ງຍາກພໍສົມຄວນເນາະ. ອັນສຳຄັນກໍຄືເຮົາບໍ່ໄດ້ຕຽມພ້ອມ ແລະ ເຮົາກໍບໍ່ມີເງິນ ຄືລາວນີ້ຕຽມພ້ອມເປັນປີແລ້ວເນາະ. ທ້ອນເງິນໄວ້ຖ້າ ຄັນມື້ໃດຖືກຈັບ ກໍຖືວ່າໄປຮອດເມືອງລາວນີ້ກໍດຳເນີນຊີວິດແບບບໍ່ໄດ້ຂັດສົນຫຼາຍເນາະ. ເພາະວ່າເຮົາວາງແຜນໄວ້ລ່ວງໜ້າລະ. ແມ່ນໆ ອັນນີ້ແຫຼະຄືຂໍ້ດີຂອງການວາງແຜນໄວ້ລ່ວງໜ້າ. ສຳລັບຄົນໃດທີ່ຍັງບໍ່ທັນໄດ້ວາງແຜນ ກໍຄຽວເລີ່ມວາງແຜນໄວ້ຕັ້ງແຕ່ດຽວນີ້ເນາະ. ຢ່າລືມເດີວ່າເຈົ້າໜ້າທີ່ໄອສ໌ເຂົາເອົາເຮົາແບບງຽບ ເຂົາບໍ່ໄດ້ມາແບບເອີກກະເລີກຄືແຕ່ກີ້. ແມ່ນໆ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຈະໄວ້ພຽງເທົ່ານີ້ ເຮົາກໍຈະຕິດຕາມຊີວິດຂອງລາວໄປເລື້ອຍໆເນາະ. ກໍຂອບໃຈເນາະທີ່ລາວມາເລົ່າ ເຮົາອາດຈະເຫັນອີກທີ່ລາວຈະອອກມາເລົ່າຊີວິດຂອງລາວແຕ່ຜ່ານແຕ່ລະຂັ້ນແຕ່ລະຂັ້ນເນາະ. ແມ່ນໆ ບັດນີ້ເຮົາຕ້ອງຖ້າເບິ່ງວ່າ ເວລາລາວໄປຮອດລາວແລ້ວຊິເປັນແນວໃດ. ເຮົາ ແມ່ນ ມີແຕ່ລໍຖ້າວ່າລາວຖືກກັກຕົວຢູ່ທີ່ສູນກັກຕົວຂອງເຈົ້າໜ້າທີ່ໄອສ໌ນັ້ນ ລາວຈະລໍຖ້າປະມານຈັກເດືອນ. ບາງຄັ້ງ ບາງຄົນນີ້ເຂົາເຈົ້າວ່າ 60 ວັນຫາ 90 ວັນ. ແມ່ນ ອັນນີ້ເຮົາກໍບໍ່ຮູ້ວ່າ ບໍ່ຮູ້ວ່າມື້ໃດຊິໄດ້ອອກ. ແມ່ນໆ ເຮົາ ມີແຕ່ລໍຖ້າອັນນ່າ travel document. ແມ່ນ. ໂອເຄເນາະພີ່ນ້ອງເນາະ ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.